ຫ້ອງພະລາທິການກອງພົນທີ 3 ໄດ້ຈັດຕັ້ງປາຖະກະຖາມູນເຊື້ອວັນສ້າງຕັ້ງກອງພົນທີ 3 ຄົບຮອບ 44 ປີ ຄືວັນທີ 25 ເດືອນຕຸລາ ປີ 1981 ຫາວັນທີ 25 ຕຸລາ 2025 ຂຶ້ນທີ່ສະໂມສອນຂອງຕົນ ໃນວັນທີ 21 ເດືອນຕຸລານີ້ ໂດຍການເປັນປະທານ ແລະ ປາຖະກະຖາຂອງສະຫາຍພັນໂທ ວິໄຊ ຫຼວງໄຊສຸກ ກຳມະການຄະນະພັກກອງພົນ, ຫົວໜ້າຫ້ອງພະລາກອງພົນທີ 3, ມີຄະນະພັກຄະນະບັນຊາ, ໂຮງໝໍ, ກອງຮ້ອຍສ້ອມແປງ ພ້ອມດ້ວຍພະນັກງານນັກຮົບເຂົ້າຮ່ວມ. ສະຫາຍພັນໂທ ວິໄຊ ຫຼວງໄຊສຸກ ໄດ້ຫວນຄືນເຖິງປະຫວັດມູນເຊື້ອການກຳເນີດເຕີບໃຫຍ່ຂະຫຍາຍຕົວ ແລະ ຜົນງານການເຄື່ອນໄຫວສູ້ຮົບຂອງກອງພົນທີ 3 ຕະຫຼອດໄລຍະ 44 ປີຜ່ານມາ. ກອງພົນທີ 3 ໄດ້ຮັບການປະກາດສ້າງຕັ້ງຂຶ້ນໃນວັນທີ 25 ຕຸລາ ປີ 1981 ຢູ່ບົນດິນແດນແຂວງຫຼວງນ້ຳທາວິລະຊົນ, ໂດຍແມ່ນສະຫາຍພົນເອກ ສີສະຫວາດ ແກ້ວບຸນພັນ ເປັນຜູ້ປະກາດສ້າງຕັ້ງ. ນັບແຕ່ນັ້ນມາ, ຄະນະພັກຄະນະບັນຊາ, ພະນັກງານນັກຮົບ ກອງພົນທີ 3 ໄດ້ທຸ່ມເທສະຕິປັນຍາ, ເລືອດເນື້ອເຫື່ອແຮງທັງກາຍ ແລະ ໃຈ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍໄດ້ຮັບໜ້າທີ່ເປັນກຳລັງເຄື່ອນທີ່ຂອງກະຊວງປ້ອງກັນປະເທດ ເພື່ອຊ່ວຍໜູນບັນດາກຳລັງທ້ອງຖິ່ນ ເຂດແຂວງພາກເໜືອ, ທັງປັບປຸງກໍ່ສ້າງກຳລັງ, ປັບປຸງກໍ່ສ້າງກົມກອງ, ສະຖານທີ່ຄ້າຍຄູໃຫ້ມີຄວາມເຂັ້ມແຂງໜັກແໜ້ນ, ທັງເຄື່ອນໄຫວເຮັດໜ້າທີ່ປົກປັກຮັກສາເຂດນ້ຳແດນດິນສີ່ແຂວງພາກເໜືອ, ໂດຍຜ່ານຂະບວນການຕໍ່ສູ້ອັນພິລານຫານ ລະອິດລະອ້ຽວ, ຫຼາຍບັ້ນຮົບບັ້ນຕີ ດ້ວຍນ້ຳໃຈເສຍສະຫຼະ ແລະ ຮັກຊາດສູງສົ່ງ, ອົງອາດກ້າແກ່ນ ຍອມເສຍສະຫຼະເພື່ອປະເທດຊາດຢ່າງບໍ່ຮູ້ອິດຮູ້ເມື່ອຍ, ເພື່ອຄວາມຢູ່ເຢັນເປັນສຸກຂອງພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າຢູ່ໃນເຂດແຂວງພາກເໜືອ, ຕັ້ງໜ້າປັບປຸງກໍ່ສ້າງກຳລັງ, ກໍ່ສ້າງກົມກອງ, ທັງຝຶກແອບຮ່ຳຮຽນການເມືອງ, ການທະຫານ, ສິລະປະຍຸດຍຸດທະວິທີ, ທັງອອກແຮງງານເພີ່ມພູນຜະລິດຜົນ, ປູກຝັງລ້ຽງສັດ, ປະຕິບັດຕາມທິດນຳສີ່ປູກສີ່ລ້ຽງ ທີ່ກົມໃຫຍ່ພະລາທິການກອງທັບວາງອອກ ເພື່ອແກ້ໄຂຊີວິດການເປັນຢູ່ຂອງກົມກອງໃຫ້ນັບມື້ມີຄວາມກ້າວໜ້າ ແລະ ເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ, ບົນຈິດໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ຈາກກຳລັງທີ່ອ່ອນນ້ອຍກໍກາຍເປັນກຳລັງທີ່ມີຄວາມເຂັ້ມແຂງ. ຈາກພຶດຕິກຳ ແລະ ການຝຶກຝົນຫຼໍ່ຫຼອມຕົວຈິງ, ມີຫຼາຍສະຫາຍຫຼາຍກົມກອງໄດ້ຮັບນາມມະຍົດເປັນກົມກອງວິລະຊົນ, ນັກຮົບວິລະຊົນແຫ່ງຊາດ, ນັກຮົບແຂ່ງຂັນ, ກົມກອງປອດໃສເຂັ້ມແຂງໜັກແໜ້ນຢ່າງສົມກຽດ. ການປາຖະກະຖາໃນຄັ້ງນີ້ກໍເພື່ອເຮັດໃຫ້ພະນັກງານນັກຮົບຮຸ່ນສືບທອດ ໄດ້ຮັບຮູ້ເຂົ້າໃຈເຊື່ອມຊຶມເຖິງມູນເຊື້ອອັນອົງອາດກ້າແກ່ນ, ນ້ຳໃຈເສຍສະຫຼະ ແລະ ຮັກຊາດອັນສູງສົ່ງ, ການເຕີບໃຫຍ່ຂະຫຍາຍຕົວແຕ່ລະໄລຍະ ແລະ ຜົນງານໄຊຊະນະອັນໃຫຍ່ຫຼວງຂອງພະນັກງານນັກຮົບກອງພົນທີ 3 ໃນເມື່ອກ່ອນ, ເຊິ່ງໄດ້ກາຍເປັນບົດຮຽນອັນລ້ຳຄ່າໃຫ້ແກ່ພະນັກງານນັກຮົບໃນການປະຕິບັດໜ້າທີ່ວຽກງານໃນຮຸ່ນປັດຈຸບັນ.